ເມັດໜຶ່ງສອງເມັດ ເຂົາກໍບໍ່ໄດ້ເຮີຕິດຢູ່ນີ້ໄດ໋. ເກັບນີ້ ເກັບນີ້ແມ່ນເກັບຖິ້ມໄດ໋ ເກັບຍັດເຮົາປະໄດ໋. ອາບນ້ຳຫາກະແລ້ວ. ຊ່ອງທາງຕິດຕໍ່ ລາຍ. ມື້ນີ້ຂ້ອຍກະແວະມາດິນນຳສາວເປັບຊີ ຢູ່ບ້ານດົງນາຄາ ເມືອງອາດສະພັງທອງ ແຂວງສະຫວັນນະເຂດພີ້ລະນີ້. ຊຸມື້ນີ້ກະມັນໜາວໂພດ ຫາກະມື້ນີ້ແດ່ໄຄແດ່ ພໍ່ແມ່ພີ່ນ້ອງເອີຍ. ແຕ່ເກົ່ານີ້ລົມຈັກພິລະພິຍາເອາະຕາເຫີນກະມີໄດ໋ ມີຄ່ອຍໄດ້ໄປຊະເລີ. ມື້ນີ້ກະເລີຍອາກາດແບບວ່າລົມກະມີແຮງໄປເລີ ມີໜາວໄປເລີ ຂ້ອຍກະເລີຍມີໂອກາດໄດ້ແວະມາດິນນຳອີ່ຫຼ້າເປັບຊີ. ສະບາຍດີຫຼ້າ. ສະບາຍດີ. ຄ່ຳໆ ແນວນີ້ເຮັດໄປເລີຍແນ່ນະນີ້ ຍັງມີທັນເຮັດເພີບໍ່? ຍັງ. ຫາກະເລີກໂຮງຮຽນໂຕນະ? ໂດຍ. ອໍ ເຮັດເພີບາດນີ້? ໜຶ້ງເຂົ້າ. ໜຶ້ງເຂົ້າ. ຕັກນ້ຳນຳບໍ່? ແມ່ນ. ອໍ ນ້ຳແຖວນີ້ນະ ນ້ຳສ້າງແຖວນີ້ຢູ່ໄກເຕີບບໍ່? ໄກເຕີບຢູ່ພຸ້ນ. ອໍ ເປັນນ້ຳສ້າງທໍ່ ນ້ຳສ້າງໄປເລີຍນີ້ບໍ່? ນ້ຳສ້າງແບບທຳມະຊາດນີ້ນະ? ແມ່ນ. ອໍ ໄປຊະ ໜຶ້ງເຂົ້າກ່ອນເດ້ ຢ່າເບິ່ງສາວເປັບຊີໜຶ້ງເຂົ້າໄດ້ບາດນີ້ໄດ໋. ພາພໍ່ແມ່ພີ່ນ້ອງມາເບິ່ງອີ່ຫຼ້າເປັບຊີໜຶ້ງເຂົ້າກ່ອນ. ໂອ້ ແຖວນີ້ກະມີແຕ່ໃຊ້ຖ່ານເນາະລະເນາະ. ແມ່ນ. ເຂົາບໍ່ໄດ້ໃຊ້ຟືນບໍ່? ບາງເຮືອນກະໃຊ້ຟືນ. ອໍ ບາງເຮືອນເນາະ. ບາງເຮືອນກະຊື້ຖ່ານມາແບບນີ້. ບັດເຮືອນໂຕເພິ່ນມີແຕ່ໃຊ້ຖ່ານນີ້ບໍ່ ຫຼືວ່າຫາກະມາໃຊ້ຖ່ານກະໄດ້? ກະມາໃຊ້ນີ້ ແຕ່ເກົ່າກະໃຊ້ຟືນ. ອໍ ຄືໄດ້ມາໃຊ້ຖ່ານນີ້ຊະ ມັນຫາຟືນຍາກບໍ່ ຫຼືແນວເລີ? ຫາຟືນຍາກ ແລ້ວກະບໍ່ມີຄົນຫາພ້ອມ. ອໍ ບໍ່ມີຜູ້ຫາແລ້ວເນາະ. ແມ່ນ. ອັນນີ້ໄດ້ຊື້ເອົາແລ້ວເນາະ. ໂດຍ. ໂອ້ ແຕ່ລະມື້ກະມີແຕ່ໂຕບໍ່ລະ? ບາງທີກະແມ່. ອໍ ແມ່ເຖົ້າບາງເທື່ອກະ ຄັນເຮັດກິນເຊີ ສະຫຼັບດຽວຄືດຽວນີ້ບໍ່? ສ່ວນຫຼາຍມີແຕ່ເຮົາ. ໂອ້ ເຮັດກິນນັ້ນໄດ໋. ໂດຍ. ຄັນຖ້າໜຶ້ງເຂົ້າແລ້ວບາງເທື່ອກະແມ່ບໍ່? ແມ່ນ. ອໍ. ຂີ້ເລີອັນນັ້ນນະ? ຂີ້ໂດງ. ຂີ້ໂດງ. ເປັນຕາຢ້ານມັນຖືກມືກະດອກ. ຂີ້ສີບໍ່ ຫຼືຂີ້ບໍ່? ຂີ້ໂດງ. ຂີ້ໂດງ. ເອົາແຫຼະ ນັ້ນເລີກໍ ມີແມ່ນຂີ້ສີນະ? ບໍ່ ຂີ້ສີກະແບບໜຶ່ງ. ໂອ້ ແບບໜຶ່ງອີກ. ອັນນີ້ກະມັນກະຄ້າຍໆຂີ້ສີນັ້ນລະຫວາ? ແມ່ນ. ເອົາຈາກໄມ້ພີ້ລະຫວາ ໄມ້ຈິກໄມ້ຫັງນະບໍ່? ໄມ້ຈິກ. ໂອ້ ເອົາອັນນີ້ດັງໄຟເນາະ. ໂດຍ. ເຂົາມີຂາຍບໍ່ນີ້? ອັນນີ້ນະ ອັນຂີ້ໂດງນີ້ນະ? ບໍ່ມີເລີຍ. ໄປຫາເອົາເອງ. ແມ່ນແຫຼະ. ຢ້ານມີຂາຍ ຢ່າຂໍຊື້ເອົານຳຊັ້ນເນາະ. ດັງໄຟຍະຄືດຽວ ຢູ່ເຮືອນອ້າຍກະໄດ້. ຄັນຖ້າມີຂີ້ໂດງແບບນີ້ຊະ ນີ້ ດັງງ່າຍໆນັ້ນນະ ມັນຕິດງ່າຍນະ. ສຽງນົກຮ້ອງຕິວເຕົ້າ ຕິວເຕົ້າ ພໍ່ແມ່ພີ່ນ້ອງເອີຍ ຕອນຄ່ຳໆແບບນີ້ກະໄດ້. ອັນນີ້ນະ ມີຫຼາຍໄປເລີຍບໍ່ ເຂົ້ານີ້ນະ? ປະມານຈັກຖ້ວຍຫັ້ນ? ຖ້ວຍດຽວ. ຖ້ວຍດຽວໜຶ່ງ. ກິນຈັກຄົນຄືນ້ອຍກະດອກ? ສີ່ຫ້າຄົນ. ໂອ້ ສີ່ຫ້າຄົນພຸ້ນ. ທັງເຂົາແມ່ ແລ້ວກະເຂົາພໍ່ ແລ້ວກະນ້ອງ. ນ້ອງຈັກຄົນ ນ້ອງບັດ? ຄົນດຽວ. ໂອ້ ພໍດີສີ່ຄົນ. ແມ່ນ. ກິນນຳດຽວສີ່ຄົນບໍ່ ຫຼືຫ້າຄົນ? ຫ້າ ພໍ່ແມ່ເດ້. ພໍ່ແມ່ອີກ ນ້ອງ ເຮົາກະສາມ ແລ້ວກະເອື້ອຍ ເຮົາ ແລ້ວກະນ້ອງ. ອໍ ໂອ້ ສ່ຳນີ້ເນາະ ຫຼາຍເຕີບຊະເນາະ. ໂອ້ ໂດຍ. ເຫັນ FC ຄອມເມັນວ່າ ສາວເປັບຊີນະເປັນລູກຊອດຈີນບໍ່ວະ ຄືຄົນຈີນ. ບໍ່. ນີ້ແມ່ນບໍ່? ບໍ່. ອໍ ເປັນຄົນລາວໂລ້ນໆເນາະ ຄົນລາວແທ້ຊະ. ນີ້ແມ່ນເຊື້ອສາຍຫວຽດ ເຊື້ອສາຍຈີນເດີ ອີ່ຫຼ້າເປັບຊີກະໄດ້ ສາວຜູ້ໄທນີ້ລະ ລູກຫຼານຜູ້ໄທແທ້ໆນີ້ລະ. ໂອ້ ເຂົ້າເຢັນກະເຫຼືອຫຼາຍອີ່ຫຼີນີ້. ະດຽວມີຄ່ອຍໄດ້ກິນເຂົ້າບໍ່? ແມ່ນ ເຂົ້າໜຽວຄືຫຼາຍໆ ກໍແລ້ວ ກິນເຂົ້າວິແຊບບໍ່ຍາມໜາວ ຫຼືແນວເລີ? ບໍ່ມີກໍກິນຫຼາຍ. ບໍ່ມີຄົນກິນຫຼາຍນະ ຄັນຖ້າມີຜູ້ຊາຍຊະວ່າເນາະ. ອັນນີ້ມີແຕ່ຜູ້ຍິງຫຼາຍກວ່າບໍ່ລະ? ໂດຍ. ຜູ້ຊາຍກິນຫຼາຍເດ້ ຜູ້ຊາຍນະ. ອັນນີ້ລົດຜູ້ຍິງຫຼາຍກວ່າເຮືອນອີ່ຫຼ້າໂລດ ເຂົ້າກໍເລີຍຍັງເຫຼືອຫຼາຍ. ໂອ້ ເອີ ເມັດສູ່ເມັດອີ່ຫຼີຊະ. ມື້ແລງເດ້ສະລາ ພະດຽວກິນແລງກັບພີເລີ? ຍັງບໍ່ຮູ້. ຖ້າເອົານຳພຸ້ນເລີ ຖ້າເອົານຳພວກເມະພຸ້ນບໍ່ ແນວຢູ່ແນວກິນ ຫຼືວ່າແນວເລີ ຫຼືຜູ້ເລີເປັນຜູ້ບອກວ່າ ເອີ ມີແນວກິນອັນນັ້ນອັນນີ້ເດີ ມື້ແລງນີ້? ບາງທີກະເອົາພວກເມະ ບາງທີກະຊື້. ຄັນຖ້າເພິ່ນມີໄດ້ຫາເພິ່ນມາແຕ່ນາກະຕ້ອງຊື້ແນວນັ້ນບໍ່? ໂດຍ. ມີພີເລີຂາຍບໍ່ຢູ່ບ້ານນີ້ກະ ມີຮ້ານຂາຍກ່ຽວກັບອາຫານຢູ່ບໍ່? ມີ ກະປະເພດປີ້ງໄກ່ ອໍ ໄຂ່ຫຍັງນີ້ແຫຼະ. ອໍ ອໍ ທີ່ກະຕຳບັກຫຸ່ງຕຳອີ່ຫຍັງໄປ. ກິນແບບງ່າຍໆຫັ້ນແຫຼະເນາະ ຄັນຖ້າມີໄປເລີກະໄດ້. ແມ່ນແຫຼະ. ອີ່ຫຼ້າເພິ່ນຈະໄປຕັກນ້ຳໄດ໋ບັດນີ້ ຄ້າງໝໍ້ໂຫດເຂົ້າໄວ້ ແລ້ວກະໄປຕັກນ້ຳບັດນີ້. ດຽວໄປເບິ່ງນຳດຽວເດີວ່ານ້ຳສ້າງລະໄກສ່ຳເລີ ນ້ຳສ້າງບ່ອນອີ່ຫຼ້າຕັກນ້ຳນະ. ມື້ນີ້ລົມມີແຮງປະເລີ ພໍ່ແມ່ພີ່ນ້ອງເອີຍ. ຄັນຖ້າອັນ 2-3 ວັນກ່ອນນີ້ ໂອ້ຍ ຫຼັງຄາເຮືອນຈົນຈະປືດພຸ້ນແລ້ວ. ໂອ້ ໄກແທ້ຕົວນີ້ ຍ່າງນ້ອງແນ່ງນ້ອງແນ່ງມາເຫິງເຕີບແລ້ວ ຍັງມີຮອດຢູ່. ນີ້ ຕອນນີ້ກໍມາຮອດນ້ຳສ້າງແລ້ວໄດ໋ ຕອນນີ້. ເບິ່ງດູເປັນແນວເລີ. ໂອ້ ສູງເລິກອີ່ຫຼີນີ້. ຂີ້ມິ່ມຢູ່ໂລດພຸ້ນ. ໝົດບ້ານນີ້ ພະດຽວມາກິນນ້ຳນີ້ບໍ່ລະ? ບາງຄົນເຂົາກໍຊື້. ອໍ ບາງຄົນກໍຊື້ກິນກໍມີເນາະ. ແຕ່ຫຼາຍຄົນກໍຍັງມາຕັກຄືເກົ່າຢູ່ບໍ່? ຍັງມາຕັກ. ໂອ້ ຈົນສຸດແຮນໂລດ ເລິກອີ່ຫຼີນີ້. ປາດໂທ້ ແຂງແຮງອີ່ຫຼີນີ້. ໂອ້ ໃສອີ່ຫຼີນີ້. ເອີ ແຕ່ພໍ່ເຂົາຍັງມາຕັກກິນນີ້ແຫຼະຊັ້ນນີ້ ນ້ຳໃສຢູ່ ມີຂີ້ຝຸ່ນໄປເລີຍນີ້. ອນນີ້ອາຍຂຶ້ນແລ້ວ ພໍ່ແມ່ພີ່ນ້ອງເອີຍ. ແບບນີ້ນະສຸກແລ້ວບໍ່ລະ? ອີກຈັກໜ້ອຍໜຶ່ງ. ແຕ່ວ່າເປັນສັນຍານເຕືອນແລ້ວວ່າ ຕຽມພ້ອມແລ້ວບໍ່? ຄັນອາຍໂທດ ໂທດປານນີ້ລະ. ສອງສາມມື້ທີ່ຜ່ານມາທີ່ໜາວໆແຮງໆນັ້ນ ໂຕກໍອາບນ້ຳຢູ່ບໍ່ລະ? ອາບນັ້ນແຫຼະ. ອາບບໍ່? ຜູ້ສາວເນາະ ມີອາບບໍ່ໄດ້ ໄດ້ຕ້ອງອາບຊຸມື້ເນາະ. ແມ່ນແຫຼະ. ເຫັນບາງຄົນວ່າສັກແຮງ ສັກແຮງວ່າຊັ້ນ. ເຄີຍບໍ່ ອັນມື້ມີອາບນ້ຳກໍນອນ ເຄີຍບໍ່? ມີເຄີຍ. ແຕ່ເກົ່າຜູ້ໃດເຫິງໆ ຜູ້ໃດເຄີຍບໍ່? ຄັນຕອນຍັງນ້ອຍຊິເຄີຍແຫຼະ. ຮູ້ສຶກແນວເລີ ມັນເປັນແນວເລີວ່າ ຄັນຖ້າເຮົາມີອາບນ້ຳລະນອນ? ຄັນຕອນຍັງນ້ອຍກະບໍ່ໄດ້ຮູ້ສຶກ ນອນເລີຍ. ບັດຍາມເຍີໆນີ້ລະ ບໍ່ເຄີຍເຮັດຈັກເທື່ອບໍ່? ແມ່ນ ເຂົາບໍ່ອາບກະມຸດມັດ. ແນ່ ອັນນັ້ນແຫຼະ ມຸດມັດນັ້ນແຫຼະຊະ. ຄັນຖ້າວ່າເທື່ອເລີເຮົາມີອາບນ້ຳລະນອນ ມັນມຸດມັດ ມັນນອນບໍ່ຄ່ອຍຫຼັບ ພິກໄປພິກມາຢູ່ຫັ້ນແຫຼະ ກວ່າລະນອນຫຼັບພໍແຮງ. ນີ້ກະເບນໃຫຍ່ມາແລ້ວ ພໍ່ແມ່ພີ່ນ້ອງ. ສັງເກດເບິ່ງວ່າເຂົາເອົາໄມ້ລຳດຽວເລີຍໄດ໋ນີ້ເດ້. ຄັນຖ້າໄມ້ລຳມີເຍີະໆລະ ເຂົາເຮັດແບບນີ້ບໍ່ໄດ້ໄດ໋. ເອົາຕັດໄມ້ລຳດຽວແລ້ວກໍມາເຈາະ ມາເຈາະນີ້ ເອີ ເປັນຜັກ ເປັນຜັກແບບນີ້. ນີ້ສຸກແລ້ວຕອນນີ້. ໂອ້ ຂາວໆ ອີ່ຫຼີຊະ ເຂົ້າໃໝ່ຫອມຫວຍໆ. ຊ່ວງນີ້ຜູ້ເລີກິນເຂົ້າໃໝ່ລະ. ໂອ້ຍ ຫອມໆ ແບບນີ້ ຫິວເຂົ້າແລ້ວຕອນນີ້ ທ້ອງເລີ່ມຮ້ອງຈອກໆ ລະ. ລາບຊີ້ນຄວາຍຄັກໆ ເດ້ລະເນາະ. ມັກຢູ່ບໍ່ໂຕກະ ລາບຊີ້ນຄວາຍກະ? ມັກຫັ້ນແຫຼະ. ຄຸຍກິນ ຄຸຍກິນເດ້ນີ້ ເຂົ້າຂາວໆ ແລ້ວນີ້. ພີເລີແນ່ໂຕມັກທີ່ສຸດລະ ສົມມຸດວ່າເຮົາໄຂ້ ເຮົາເປັນໄຂ້ເປັນໜາວ ຫຼືວ່າແນວນີ້ ເຮົາກິນເຂົ້າບໍ່ແຊບນີ້ ຄັນຖ້າກິນໂຕນັ້ນລະແຊບທີ່ສຸດ ເຮັດໃຫ້ເຮົາກິນໄດ້ຫຼາຍນີ້ ພີເລີ. ໝາກໄມ້ ປະເພດເຂົ້າເປະຫຍັງ. ອໍ ເຂົ້າເປະເປັນໝາກໄມ້ພຸ້ນເນາະ. ພວກເຝີ ພວກເຂົ້າປຸ້ນນີ້ເດ້ຊະ ມີມັກປານເລີບໍ່? ບໍ່ມັກປານເລີ. ພຸ້ນ ໄດ້ສອງຕິບຫັ້ນກໍໄດ້. ນີ້ ເມັດໜຶ່ງສອງເມັດ ເຂົາກໍບໍ່ໄດ້ເຮີຕິດຢູ່ນີ້ໄດ໋. ເກັບນີ້ ເກັບນີ້ແມ່ນເກັບຖິ້ມໄດ໋ ເກັບຍັດເຮົາປະໄດ້. ເລັມກິນ ເລັມໃຫ້ມັນເມັດ ໃຫ້ມັນເມັດສູ່ເມັດທີ່ຕິດຢູ່ຫັ້ນລະ. ອີຫຼ້າກໍໜຶ້ງເຂົ້າແລ້ວລຽບຮ້ອຍແລ້ວບັດນີ້ ແຕ່ວ່າເຮັດຢູ່ເຮັດກິນກະ ອີແມ່ເພິ່ນມີແຕ່ໄດ້ມາແຕ່ນາ ກະຍັງມີແຕ່ໄດ້ຄຳຕອບ. ຂ້ອຍກະຊິໄດ້ຫາທາງເມືອແຫຼະ ພໍ່ແມ່ພີ່ນ້ອງເອີຍ ບັດນີ້ຄ່ຳໆ ແລ້ວໄດ໋ ຢາກຮອດ 5 ໂມງແລ້ວ ຕາເວັນກໍຄ່ອຍຈະຕົກແລ້ວ ຕາເວັນຍາມໜາວກໍຕາເວັນກໍຕົກໄວໆ ອີ່ຫຼີ. ຕ້ອງເລັ່ງ ຄັນຖ້າຢາກຄ່ຳນີ້ຕ້ອງຟ້າວ ຄັນຖ້າຢູ່ບ່ອນໄກນີ້ຕ້ອງຟ້າວເມືອ ເພາະວ່າຕາເວັນມັນຕົກໄວ ມັນຄ່ຳໄວຊຸມື້ນີ້ນະ. ຄັນຮອດຍາມໜາວນະ. ເອົາເປັນວ່າຄລິບນີ້ກໍເອົາສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເດີ. ດຽວຄລິບໜ້າພໍ້ດຽວໃໝ່. ຂໍຂອບອົກຂອບໃຈນຳໝົດສູ່ຄົນທີ່ຮັບຊົມຄລິບຂອງຊຸມເຮົາ ແລ້ວກໍຮັບຊົມໂຄສະນາໃຫ້ນຳກໍໄດ້. ຂໍຂອບຄຸນຫຼາຍໆ ເດີ. ໂອເຄ ບາຍບາຍ. ເຫັນສາວຄຳເວົ້າຢາກເກັບດອກແຄໃຫ້ຂ້ອຍນີ້ ໄດ້ຂອງຝາກອີກແລ້ວຂ້ອຍກໍໄດ້. ຄັນແວະມາແຖວນີ້ລະ ໂອ້ ສາວຄຳໂຫເລີຍ ສາວຄຳເກັບຫັ້ນເກັບນີ້ເຮີໂລດເດາະ. ພິລຶກໄປເຈີດີອີ່ຫຼີ ສາວຄຳກໍໄດ້. ແຕ່ລະເທື່ອນະ ເຮົາຕ້ອງປິດໃຫ້ມັນໝົດອັນນີ້ບໍ່? ມາແລ້ວມັນກໍປົ່ງໃໝ່ອີກ. ປົ່ງໃໝ່. ມັນບານເພິ່ງນີ້ມັນກໍຫຼົ່ນແຫຼະ. ໂອ້ ຄັນຖ້າເຮົາບໍ່ກິນມັນກໍຫຼົ່ນຖິ້ມຊື່ໆ ເນາະ. ຖິ້ມກໍຊື້ ເອ ກໍຈັກໜ້ອຍກໍ ເອີເນາະ ຈັກໜ້ອຍ ແນ່ແລ້ວແຫຼະ ຕັດຫາງ. ອັນນີ້ກໍແມ່ສະຖີປິດຜັກສະຫຼັດກັບຜັກໂບເຮີນີ້. ໜາວໆ ນີ້ຕ້ອງຜິງໄຟໃນນີ້ລະນີ້. ຕ້ອງຢູ່ເຕົາໄຟນີ້ແຕ່ລະເຮືອນກໍໄດ້. ໜາວພີ່ນ້ອງ. ນີ້ສາວທີກໍອາບນ້ຳຫາກະແລ້ວ. ຂອງຝາກສາວຄຳກັນເຕັມຖົງ ພິລຶກອີ່ຫຼີນີ້. ທັງຜັກທັງພິລຶກ. ຜັກບົງກໍມີ. ຜັກບົງ ຜັກຫອມ ແລ້ວກະ ຫົວສີເຄີ ແລ້ວກະຫົວສີເຄີ ແລ້ວກະຜັກສະຫຼັດໄດ໋ ແລ້ວກະພິລຶກ ອັນດອກ ດອກກັງແຄນຳ. ດອກແຄ ດອກແຄ ດອກແຄນຳ. ແມ່ນແຫຼະ ດອກກັງແຄ. ໂອເຄ ຂອບໃຈໝົດທຸກຄົນ. ໂດຍ. ໂອ້ ໜັກຄຶກລະ. ຜັກ ມີແຕ່ຜັກຊົງ. ຄ່ຳມືດແລ້ວ ແວະມາຖ່າຍອີ່ຫຼ້າແປັບຊີ ໜຶ້ງເຂົ້າ ຕັກນ້ຳ. ໂອເຄ ດຽວມື້ໜ້າເຈີດຽວໃໝ່ຊະ. ໂດຍ.